ສະບາຍດີທຸກຄົນ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີ. ເຊິ່ງ EP ນີ້ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນໃນອະດີດຕະຊາດເນາະ, ເປັນເລື່ອງລາວໜຶ່ງທີ່ວ່າເປັນຕຳນານເລົ່າມາຢ່າງຍາວນານກັນເລີຍ. ເຊິ່ງເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນຢູ່ທາງປະເທດໄທເນາະ, ຢູ່ຈັງຫວັດພູເກັດເນາະ. ເຊິ່ງກ່ອນຈະໄປຮັບຟັງຮັບຊົມເລື່ອງນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດ ເພື່ອບໍ່ພາດຄລິບໃໝ່ໆ ແລະກະຖ້າພ້ອມກັນແລ້ວ ເຮົາໄປຮັບຊົມກັນເລີຍ. ສຳລັບເລື່ອງລາວນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນໃນຊ່ວງ 2,000 3,000 ປີກ່ອນເນາະ, ແຕ່ກ່ອນໃນອະດີດມາ. ເຊິ່ງເປັນເລື່ອງລາວທີ່ວ່າວັດແຫ່ງນີ້ຊື່ວ່າຕ້ອງຄຳສາບເນາະ, ຖືກຕ້ອງຄຳສາບ ແລ້ວເຮັດໃຫ້ພະເຈົ້າອາວາດທີ່ວ່າມາເປັນພະເຈົ້າອາວາດຢູ່ວັດແຫ່ງນີ້ຕ້ອງໄດ້ມໍລະນະພາບ ຫຼືວ່າມີອັນເປັນໄປໄປເນາະ. ເຊິ່ງເລື່ອງລາວນີ້ເນາະ ສຳລັບຊາວບ້ານທີ່ວ່າ ຫຼືວ່າເລື່ອງເລົ່າທີ່ວ່າເລົ່າຕໍ່ໆກັນມາເນາະ ໄດ້ເລົ່າກັນໄວ້ວ່າ ເຊິ່ງຊ່ວງທີ່ວ່າຈະມາພົບ ຫຼືວ່າວັດ ຫຼືວ່າເປັນພະເນາະ ເຊິ່ງພະນີ້ມີຊື່ເອີ້ນວ່າພະນາໄນເນາະ ໃນຊ່ວງກ່ອນ. ເພາະວ່າຊ່ວງນັ້ນທີ່ວ່າເຂດພົບພະຫັ້ນເປັນເຂດ ເຂົາເອີ້ນວ່າວັດນາໄນເນາະ ບ້ານນາໄນ ເຂດນັ້ນເນາະ ເປັນເຂດນາໄນ ກໍເລີຍເອີ້ນວ່າເປັນວັດນາໄນເນາະ ເຂດນັ້ນແຕ່ກ່ອນ. ເຊິ່ງວັດແຫ່ງນີ້ເນາະ ກ່ອນທີ່ຈະໄປເປັນວັດນາໄນນັ້ນ ມັນຈະມີພະຢູ່ອົງໜຶ່ງ ເປັນພະທີ່ວ່າເຂົາເຈົ້າໄປແບບພົບຕາມຫ້ວຍຮ່ອງເນາະ ກໍຄືເລື່ອງລາວນີ້ມີຄວາມໝາຍດັ່ງນີ້ເນາະ. ເຊິ່ງເລື່ອງລາວນີ້ ຊ່ວງນັ້ນມັນມີຊ່ວງໜຶ່ງເນາະ ເປັນຊ່ວງທີ່ວ່າມີເດັກນ້ອຍເນາະ ເປັນເດັກຊາຍ ກໍບໍ່ແມ່ນເດັກນ້ອຍເນາະ ເດັກຊາຍທີ່ວ່າໄປລ້ຽງຄວາຍ ລ້ຽງຄວາຍແລ້ວບາດນີ້ ໃນຄືນນັ້ນເນາະ ມັນເກີດຝົນຟ້າຄະນອງ ແລ້ວກະເກີດຝົນຕົກໜັກເນາະ ຝົນຕົກໜັກແຮງ ແລ້ວເດັກຊາຍຜູ້ນັ້ນເນາະ ໄດ້ຈູງຄວາຍຂອງລາວຫັ້ນໄປໃຫ້ແບບກິນຫຍ້າເນາະ ຕາມຫ້ວຍຮ່ອງຫັ້ນ. ແຕ່ວ່າເຂດທີ່ລາວມັກໄປໃຫ້ກິນໄປລາມຫັ້ນນະ ຖືກນ້ຳຖ້ວມແບບພັດໄປໝົດ ແລ້ວລາວກໍເລີຍແບບໄປອີກບ່ອນໜຶ່ງເນາະ ກໍຄືແບບໃກ້ໆຫັ້ນແຫຼະ. ແຕ່ວ່າມັນເປັນນ້ຳຖ້ວມ ແລ້ວມັນມີຂີ້ຕົມນະ ຂີ້ຕົມແບບຂີ້ຕົມປົນທັງຫຍ້າທີ່ວ່າຢູ່ຕາມພື້ນຫັ້ນນະ ແລ້ວລາວພັດເອົາເຊືອກຫັ້ນເນາະ ໄປມັດໄວ້ວັດຖຸອັນໜຶ່ງເນາະ ແຕ່ວ່າລາວບໍ່ຮູ້ວ່າແມ່ນອີ່ຫຍັງ ລາວກໍເລີຍມັດໄວ້ເນາະ ມັດໄວ້ໃຫ້ຄວາຍລາວກິນ ແລ້ວລາວກໍກັບໄປເຮືອນເນາະ ກັບໄປເຮືອນເພື່ອແບບໄປເຮັດຢ່າງອື່ນຕໍ່ຫັ້ນນະ ແລ້ວມື້ແລງຈະມາເບິ່ງ. ບາດນີ້ລາວກໍກັບຮອດເຮືອນເນາະ ກັບຮອດເຮືອນລາວກໍ ກັບຮອດເຮືອນແລ້ວ ຈັງຫວະໜຶ່ງລາວກໍເກີດແບບຊັອກເນາະ ຊັອກກໍຄືແບບຫົວໃຈວາຍ ແລ້ວກໍປາກົດວ່າລາວກໍເສຍຊີວິດກະທັນຫັນເລີຍເນາະ ກໍຄືຫົວໃຈວາຍແລ້ວກໍຕາຍເລີຍ. ບາດນີ້ທາງຄອບຄົວ ທາງພໍ່ແມ່ເຂົາເຈົ້າກໍບໍ່ຮູ້ເນາະວ່າເກີດອີ່ຫຍັງຂຶ້ນ ແລ້ວເຂົາເຈົ້າກໍຈັດງານສົບເນາະ ຈັດງານສົບໃຫ້ລາວໝົດແລ້ວ ແລ້ວກໍບາດນີ້ເຂົາເຈົ້າກໍຈະໄປເບິ່ງຄວາຍໂຕທີ່ລາວໄປລາມໄປມັດໄວ້ເນາະ ແລ້ວກໍເຂົາເຈົ້າກໍພາກັນໄປແຫຼະ ພາກັນໄປເບິ່ງຄວາຍໂຕນັ້ນ. ປາກົດວ່າເຂົາເຈົ້າໄປຮອດກໍຄືເຫັນຄວາຍໂຕນັ້ນໄດ້ຕາຍເນາະ ກໍຄືຕາຍໂດຍທີ່ແບບບໍ່ຊາບສາເຫດວ່າມັນຕາຍເພາະອີ່ຫຍັງເນາະ. ແລ້ວເຂົາເຈົ້າໄປເບິ່ງວ່າບ່ອນທີ່ວ່າລູກຊາຍເຂົາເຈົ້າຫັ້ນເອົາເຊືອກຄວາຍຫັ້ນໄປມັດເນາະ ເຂົາເຈົ້າວ່າເຂົາເຈົ້າມັດອີ່ຫຍັງຫັ້ນ ລາວມັດອີ່ຫຍັງ. ປາກົດວ່າລາວໄປມັດໃສ່ເປັນເກນມາລາເນາະ ເກນມາລາທີ່ວ່າຂອງພະຫັ້ນນະ ກໍຄືຢູ່ເທິງຫົວ ຫົວພະຫັ້ນແຫຼະ ບ່ອນທີ່ວ່າມັນແຫຼມໆຫັ້ນ ລາວໄປມັດໄວ້ເນາະ ເພາະວ່າມັນໂຜ່ຂຶ້ນໜ້ອຍດຽວ ແລ້ວກໍນັ້ນມັນເປັນດິນ ເປັນໂຄນແມ່ງ ແລ້ວກໍມັນທັບຖົມໝົດເນາະ ກໍຄືໂຜ່ມາໜ້ອຍດຽວ. ບາດນີ້ເຂົາເຈົ້າກໍປາກົດວ່າເຫັນເປັນນັ້ນເນາະ ເປັນສິ່ງນັ້ນ ເຂົາເຈົ້າກໍແບບຕົກໃຈເນາະ ກໍຄືແບບພະຍາຍາມແບບໄປແກະ ແລ້ວກໍຄືເຂົາເຈົ້າແກະເອົາຮ່າງຂອງໂຕຄວາຍຫັ້ນໄປໄວ້ບ່ອນອື່ນກ່ອນເນາະ ຄື ແລ້ວກໍກັບໄປແຈ້ງຫາຊາວບ້ານເນາະ ແມ່ນຫຍັງ ເຂົາເຈົ້າໄປເບິ່ງຫັ້ນນະ ໄປເບິ່ງພ້ອມກັນຫັ້ນ ເຂົາເຈົ້າກໍພາກັນໄປ ພາກັນໄປ. ບາດນີ້ປາກົດວ່າເຂົາເຈົ້າແບບກໍເລີຍເອົານ້ຳຫຍັງມາລ້າງຂີ້ຕົມຫຍັງອອກດີໆເນາະ ກໍຄືປາກົດວ່າມັນເປັນເກນມາລາພະ ແຕ່ວ່າເປັນເກນມາລາທອງຄຳເນາະ ເປັນພະທອງຄຳ. ເຂົາເຈົ້າກໍລ້າງຫົວຫັ້ນແຫຼະ ແຕ່ວ່າມັນຕາມຫົວລົງມາ ແລ້ວກໍລຳໂຕມັນຈົມໄປພື້ນດິນເນາະ ຄືເຂົາເຈົ້າແບບຂຸດບໍ່ໄດ້ຫັ້ນນະ. ແລ້ວເຂົາເຈົ້າຊາວບ້ານກໍພະຍາຍາມແບບຈະພາກັນຂຸດບາດນີ້ ແລ້ວກໍຈະພາກັນຂຸດຫັ້ນນະ ແຕ່ວ່າມັນກໍຂຸດບໍ່ໄດ້ເນາະ ກໍຄືແບບມັນມີເຜິ້ງມີຕໍ ແບບພະຍາຍາມໄປຕ່ອຍຕໍເຂົາເນາະ ກໍຄືຕ່ອຍເຂົາ ແຕ່ວ່າມັນມີຄົນຈຳນວນໜຶ່ງທີ່ວ່າເຂົາເຈົ້າໄດ້ໄປແບບບູຊາຫຍັງສົມກ່ອນຫັ້ນນະ ກໍຄືແບບຖືກເຜິ້ງຕ່ອຍ ແຕ່ວ່າມັນຕ່ອຍກໍບໍ່ໄດ້ເຈັບອີ່ຫຍັງປານນັ້ນເນາະ. ແຕ່ວ່າຄົນທີ່ວ່າຂຸດເນາະ ຄົນທີ່ວ່າເອົາສຽມເອົາຈົກຫຍັງໄປຂຸດພະອົງນີ້ຫັ້ນນະ ປາກົດວ່າບາງຄົນກະຖືກຕ່ອຍພໍແຮງ ບາງຄົນກໍຈົນວ່າເກືອບຕາຍພຸ້ນແຫຼະ ແບບຕ່ອຍວ່າຄືກັບເຈັບແຮງເລີຍນະ. ມື້ນີ້ເຂົາເຈົ້າກໍກັບໄປຮັກສາຕົວແມ່ນຫຍັງແລ້ວ ແລ້ວບັດນີ້ເຂົາເຈົ້າກໍໄປແຈ້ງຫາເຈົ້າເມືອງເນາະ ຄືເຈົ້າເມືອງຂອງເມືອງນັ້ນ ເພາະວ່າຕັ້ງແຕ່ເຂດທີ່ເກີດຫາເຂດເຈົ້າເມືອງຢູ່ກໍບໍ່ໄດ້ໄກປານໃດເນາະ ປະມານພຽງແຕ່ 3 ຫາ 4 ກິໂລເທົ່ານັ້ນເນາະ. ເຂົາເຈົ້າກໍພາກັນໄປແຈ້ງ ບັດນີ້ໄປແຈ້ງ ແລ້ວກໍເຈົ້າເມືອງກໍມາເບິ່ງເນາະ ມາເບິ່ງ ບັດນີ້ເຈົ້າເມືອງກໍມາເບິ່ງ ມາເບິ່ງ ປາກົດວ່າເຈົ້າເມືອງກໍເຫັນເນາະ ເຫັນເປັນພະ ແຕ່ວ່າມັນມີພຽງແຕ່ເກດມາລາເນາະ ທີ່ວ່າມັນໂຜ່ຂຶ້ນຈາກພື້ນດິນຫັ້ນນະ. ບັດນີ້ເຈົ້າເມືອງກໍໃຫ້ເຂົາເຈົ້າລອງຂຸດເບິ່ງເນາະ ແຕ່ວ່າກໍຂຸດບໍ່ໄດ້ຄືເກົ່າເນາະ ຂຸດບໍ່ໄດ້ຄືເກົ່າ ເພາະວ່າມັນມີ ບໍ່ວ່າຈະເປັນມົດ ເປັນເຜິ້ງ ແມ່ນຫຍັງແຫຼະ ໄປໄລ່ຕ່ອຍເຂົາຫັ້ນນະ ຊ່ວງນັ້ນ ແລ້ວກໍໄປໄລ່ຕ່ອຍຫັ້ນ ແລ້ວກໍຂຸດບໍ່ໄດ້ເນາະ. ບັດນີ້ປາກົດວ່າມີແມ່ຊີຜູ້ໜຶ່ງເນາະ ທີ່ວ່າຢູ່ເມືອງແຫ່ງນັ້ນ ກໍເລີຍບອກໃຫ້ເຂົາເຈົ້າແບບສ້າງວັດວາອາຮາມໃຫ້ເນາະ ກໍຄືແບບສ້າງທີ່ຮົ່ມໃຫ້ເນາະ. ເຂົາເຈົ້າກໍ ປາກົດວ່າເຈົ້າເມືອງຫັ້ນກໍໃຫ້ຄຳເຫັນເນາະ ຄືໃຫ້ເຂົາເຈົ້າສ້າງເປັນພຽງແຕ່ເສົາ ແລ້ວກໍເປັນທີ່ແບບບັງລົມບັງແດດຫັ້ນຊື່ໆນະ ແຕ່ກໍບໍ່ໄດ້ສ້າງເປັນວັດແມ່ນຫຍັງຕ່າງໆຫັ້ນແຫຼະ ພຽງແຕ່ສ່ຳນັ້ນ. ແລ້ວເຂົາເຈົ້າກໍ ຊາວບ້ານກໍມາໄຫວ້ແມ່ນຫຍັງຫັ້ນແຫຼະ ຢູ່ເຂດນັ້ນ ຄືຢູ່ບ່ອນພະຫັ້ນຢູ່ເນາະ. ບັດນີ້ປາກົດວ່າມາໃນຊ່ວງຕໍ່ມາເນາະ ກໍຄືມັນຈະມີພວກຈັກກະພັດພະມ້າເນາະ ເຂົ້າມາຮຸກຮານເຂດນັ້ນ ກໍເລີຍ ຈັກກະພັດພະມ້າກໍເລີຍເຫັນສຽນພະເນາະ ກໍຄືເປັນສຽນທອງຄຳເນາະ ສຽນທອງຄຳ ກໍເລີຍແບບ ເຂົາເຈົ້າກໍພາກັນແບບຈະໄປຂຸດເນາະ ຈະໄປຂຸດເອົາ ກໍຄືມີຄຳສັ່ງໃຫ້ເຂົາເຈົ້າຂຸດ. ບັດນີ້ເຂົາເຈົ້າກໍພາກັນຂຸດເນາະ ຂຸດພຽງແຕ່ລົງມາຮອດພຽງແຕ່ສ່ວນຄໍເນາະ ສ່ວນບ່າໄຫຼ່ນີ້ ປາກົດວ່າຂຸດຕໍ່ກໍບໍ່ໄດ້ເນາະ ເພາະວ່າມີມົດມີຕໍ່ແມ່ນຫຍັງໄລ່ຕໍ່ໄລ່ຕ່ອຍເຂົາ ຈົນແບບໃຫ້ເຂົາເຈົ້າ ຈົນແບບຕ້ອງໄດ້ຖອນກຳລັງ ຖອນທັບກັບໄປເນາະ ເພາະວ່າມັນຫຼາຍແຮງເນາະ ແລ້ວກໍເຂົາເຈົ້າກໍແບບບາດເຈັບເລີຍ ແບບມັນຕ່ອຍແບບຄືຈະຂ້າເຂົາເລີຍຫັ້ນນະ. ແລ້ວເຂົາເຈົ້າກໍຂຸດເອົາບໍ່ໄດ້ເນາະ. ບັດນີ້ຕໍ່ມາມັນໄດ້ມີພະອົງໜຶ່ງເນາະ ກໍຄືພະຫຼວງ ຫຼວງພໍ່ສິງເນາະ ທີ່ວ່າລາວໄດ້ເດີນແບບໄປເດີນທຸດົງຕາມປ່າເນາະ ມາແລ້ວກໍໄດ້ເຫັນຫັ້ນນະ ເຫັນວັດແຫ່ງນັ້ນ ລາວກໍເລີຍແບບໄດ້ແບບ ໄດ້ຫາຊາວບ້ານເນາະ ຄືເຂົາເຈົ້າມາສ້າງແບບເປັນວັດແມ່ນຫຍັງໃຫ້ຫັ້ນນະ ເພາະວ່າມັນເປັນພະສັກສິດ. ແລ້ວບັດນີ້ເຂົາເຈົ້າໄດ້ໄປເອົາຫອຍເອົາແມ່ນຫຍັງຫັ້ນແຫຼະ ໄປທາເພື່ອປົກປິດບ່ອນທີ່ວ່າມັນເປັນທອງຫັ້ນເນາະ ທອງຄຳ ເພື່ອແບບບໍ່ໃຫ້ໂຈນ ຫຼືວ່າຄົນອື່ນແບບໄປຕັດ ຫຼືວ່າຕັດສ່ວນເປັນຄຳຫັ້ນໄປຂາຍຫັ້ນນະ. ແລ້ວບັດນີ້ເຂົາເຈົ້າກະໄດ້ກໍ່ສ້າງເນາະ ແລ້ວກະກໍ່ສ້າງເປັນວັດເລີຍເນາະ ເປັນວັດແບບກໍໃຫຍ່ພໍຄວນເນາະ ໃຫຍ່ພໍຄວນ ແລ້ວກະເປັນວັດອ້ອມຫັ້ນ ເປັນວັດເລີຍ ແລ້ວກະມີກຸຕິ ມີວັດທີ່ວ່າ ຈະວ່າຈັ່ງໃດ ປົງຂອງພະຫັ້ນເນາະ. ບັດນີ້ເຂົາເຈົ້າກະສ້າງເນາະ ບັດນີ້ລາວກະເປັນວັດຢູ່ຫັ້ນ ແລ້ວລາວກະ ຫຼວງພໍ່ສິງຫັ້ນ ລາວກະເປັນພະເຈົ້າອາວາດຈຳວັດຢູ່ຫັ້ນເນາະ ແລະລາວກະໄດ້ສ້າງເປັນຄຳສາບ ຫຼືວ່າເປັນຄຳປິດສະໜາເນາະ ໄວ້ວັດແຫ່ງນັ້ນເນາະ ໃຫ້ພະອາວາດທຸກຄົນທີ່ວ່າຈະມາເປັນພະອາວາດໄດ້ໄຂປິດສະໜານັ້ນເນາະ. ສຳລັບປິດສະໜານັ້ນກະໄດ້ມີຄຳວ່າ ຍັກສາມຍັກສີ່ ຜີມາເຜົາ ຜີບໍ່ທັນເນົ່າ ຫອມຟຸ້ງຕະຫຼົບ ຜູ້ໃດຄິດສົບ ໃຫ້ເອົາທີ່ກົບປາກແດງ ຜູ້ໃດຄິດແຈ້ງ ໃຫ້ເອົາຢາງແຫ້ງລໍຄໍເນາະ. ເຊິ່ງເປັນຄຳໃບ້ຄຳປິດສະໜາໜຶ່ງທີ່ວ່າໃຫ້ພະເຈົ້າອາວາດຄົນຕໍ່ໄປເນາະ ຫຼືວ່າອົງຕໍ່ໄປທີ່ວ່າຈະມາເປັນເຈົ້າອາວາດຢູ່ຫັ້ນ ໃຫ້ໄດ້ໄຂປິດສະໜາເນາະ ລາວກໍໄດ້ຕັ້ງຫັ້ນ. ບັດນີ້ລາວກໍ ເຂົາເຈົ້າກໍບໍ່ຮູ້ວ່າລາວໄປໃສເນາະ ຄືລາວກໍໄດ້ແບບຫາຍໄປເລີຍເນາະ. ບັດນີ້ເຂົາເຈົ້າກໍມີພະອົງຕໍ່ໄປເນາະ ມາຈຳວັດແຫ່ງນັ້ນ ມາຈຳວັດແຫ່ງນັ້ນ. ເຊິ່ງຊ່ວງນັ້ນເນາະ ວັດແຫ່ງນັ້ນເປັນວັດຊື່ວ່າວັດນາໃນເນາະ ເພາະວ່າເປັນເຂດນັ້ນເປັນເຂດນາໃນ ແລ້ວກໍເລີຍສ້າງເປັນວັດນາໃນ ແລ້ວກໍບ້ານເຂດນັ້ນກໍເປັນບ້ານນາໃນເນາະ ທີ່ເຂົາເຈົ້າແບບ ແຕ່ກ່ອນກໍເປັນທົ່ງຊື່ໆເນາະ ແຕ່ວ່າມີວັດຂຶ້ນ ແລ້ວກໍເກີດວ່າມີຊາວບ້ານມາອາໄສຢູ່ເຂດໝໍ້ນັ້ນ ກໍເລີຍແບບກາຍເປັນບ້ານເລີຍເນາະ. ບັດນີ້ມີພະເນາະ ເພິ່ນມາຈຳສິນຢູ່ຫັ້ນ ຈຳແບບໄປເປັນພະເຈົ້າອາວາດຢູ່ຫັ້ນນະ ຕັ້ງ 14 ອົງເນາະ 14 ອົງ ກໍຄືເຂົາເຈົ້າບໍ່ສາມາດແບບ ໄຂຄຳຕອບຄຳປິດສະໜາທີ່ວ່າລາວໃບ້ເອົາໄວ້ເນາະ. ກໍຄືແຕ່ລະຄົນບາງຄົນກະມີອັນເປັນໄປ, ບາງຄົນກະຖືວ່າເຖິງແກ່ມໍລະນະພາບເນາະ, ຖືວ່າເກີດອີ່ຫຍັງຂຶ້ນກັບເຂົາເຈົ້າຫັ້ນແຫຼະ. ແຕ່ລະຄົນມາປະຈຳນະຈະບໍ່ເກີນໜຶ່ງພັນສາເນາະ, ຊຶ່ງສະແດງວ່າປີໜຶ່ງນີ້ຄືວ່າຫຼາຍອົງເຕີບນີ້ຖືວ່າມາປ່ຽນເນາະ, ມາປ່ຽນວັດ ເຈົ້າອາວາດວັດແຫ່ງນີ້ເນາະ. ບາດນີ້ຕໍ່ມາກໍຄືມັນບໍ່ມີໃຜທີ່ແບບຢາກມາຢູ່ເນາະ, ຄືເຂົາເຈົ້າຢ້ານ ເພາະວ່າເຂົາເຈົ້າມາແກ້ປິດສະໜາຄຳນັ້ນບໍ່ໄດ້ເນາະ, ເຈົ້າກໍເລີຍແບບປະເນາະ, ປະວັດແຫ່ງນັ້ນກາຍເປັນວັດຮ້າງເນາະ, ວັດຮ້າງໄປເລີຍ. ແລ້ວກໍບໍ່ມີໃຜມາຢູ່ ບໍ່ມີໃຜມາບົວລະບັດຮັກສາເນາະ, ກໍຄືເປັນປະມັນຮ້າງເລີຍ. ແລະຄົນເຂດນັ້ນກໍຄືແບບເຂົາເຈົ້າກໍຍ້າຍ ເພາະວ່າມັນມີສົງຄາມຫຍັງເລື້ອຍໆຫັ້ນນະ ຊ່ວງນັ້ນ. ແລ້ວກໍຕໍ່ມາເນາະ ເຂົາເຈົ້າກະໄດ້ມີພະອົງໜຶ່ງເນາະ ເດີນທຸດົງອອກມາ ກໍຄືມັນຈະເປັນພະອົງນີ້ເນາະ, ເຂົາເຈົ້າລາວໄດ້ມາເຫັນພະຢູ່ນີ້ເນາະ, ເຊິ່ງພະໂຕນີ້ເປັນພະທີ່ວ່າເຂົາເຈົ້າ ຖິ້ມຮ້າງມາເນາະ, ແຕ່ວ່າຮ້າງມາຫຼາຍປີ, ແຕ່ວ່າບາງຊ່ວງເນາະ ບາງຊ່ວງກໍມີພວກຄົນຈີນເນາະ ທີ່ວ່າຮອດເທດສະການຈີນ ເຂົາເຈົ້າກໍຈະມາອະນາໄມພະ ອະນາໄມວັດແຫ່ງນັ້ນເນາະ, ແຕ່ວ່າກາຍເຂດນັ້ນເຂົາເຈົ້າກໍປະເລີຍເນາະ ສຳລັບວັດແຫ່ງນັ້ນ. ແລ້ວກໍມັນຈະຮົກຮຳ ແຕ່ວ່າມັນມີພະຄູຈິດຕະນາສົມມະນາວັດເນາະ ຫຼືວ່າຫຼວງພໍ່ຝຣັ່ງເນາະ ທີ່ວ່າລາວໄດ້ມາເຫັນເນາະ, ມາເຫັນແລ້ວກໍມາພົບ ແລ້ວກໍໄດ້ບູລະນະເນາະ, ບູລະນະວັດແຫ່ງນັ້ນຄືນໃໝ່ເນາະ ແລະລາວກໍໄດ້ໄຂປິດສະໜານັ້ນເນາະ, ໄຂປິດສະໜານັ້ນໄດ້ເນາະ. ກໍຄືຕາມຄຳບອກເລົ່າເນາະ ຄືຄຳປິດສະໜານັ້ນເນາະ ກໍມີຄວາມໝາຍວ່າ ຍັກສາມຍັກສີ່ ໝາຍເຖິງການຫ້າມກ່ຽວເນາະ, ຄືການຫ້າມກ່ຽວໄປອ້ອມວັດຫັ້ນແຫຼະ ບາງຄົນທີ່ເຂົາເຈົ້າເລົ່າຂຶ້ນມາ. ແລ້ວກະຜີມາເຜົາບໍ່ທັນເນົ່າ ຫອມຟຸ້ງຕະຫຼົບ ມີຄວາມໝາຍວ່າ ຂະບວນຫ້າມກ່ຽວທີ່ວ່າຈະຫ້າມໃນໄມ້ ໂດຍໄມ້ເນາະ ໂດຍໄມ້ຈັນ ແລະກະໄມ້ຈ້ວງເນາະ, ເຊິ່ງໄມ້ທີ່ວ່າຫ້າມນັ້ນຈະເປັນໄມ້ສົດ ແລະກະເວລາທີ່ເຂົາເຈົ້າເອົາເຜົາຫັ້ນນະ ມັນຈະມີຄວັນຫອມອ້ອມທົ່ວວັດເນາະ ແລະກະຈະມີຄວັນໄປທົ່ວວັດເລີຍ. ແລະກະຜູ້ໃດຄິດສົບໃຫ້ເອົາທີ່ກົບປາກແດງ ເຊິ່ງມີຄວາມໝາຍວ່າ ເພື່ອປາດຖະໜາສິ່ງໃດເນາະ ກໍໃຫ້ແບບອະທິຖານຂໍກັບພະທອງເນາະ. ກໍຄືສະໄໝແຕ່ກ່ອນເນາະ ທີ່ເຂົາເຈົ້າວ່າກົບ ກົບນີ້ສະແດງວ່າ ກົບໝາຍເຖິງວັດຖຸທີ່ມີຄ່າເນາະ ຄືຄຳ ພອຍ ແມ່ນຫຍັງຕ່າງໆຫັ້ນແຫຼະ, ແຕ່ວ່າເຂົາເຈົ້າບໍ່ໄດ້ວ່າໂດຍຕົງເນາະ ຄືເຂົາເຈົ້າຈະວ່າແບບກົບ ຂຽດ ກຸ້ງ ແມ່ນຫຍັງຕ່າງໆ ແບບເວົ້າໃບ້ເນາະ ເປັນຄຳໃບ້. ແລ້ວກະຜູ້ໃດທີ່ວ່າຄິດແຈ້ງໃຫ້ເອົາຢາງແຫ້ງລໍຄໍ ເຊິ່ງມີຄວາມໝາຍວ່າໃຫ້ອະທິຖານແລ້ວສັ່ນໄມ້ສ່ຽງໂຊກທີ່ວ່າຢູ່ບ່ອນເຂົາເຈົ້າສ່ຽງເນາະ ແລ້ວເບິ່ງຄຳທຳນາຍທີ່ວ່າໄດ້ຈາກໃບສ່ຽງຫັ້ນເນາະ. ອັນນີ້ກໍຈະເປັນຄຳໃບ້ທີ່ວ່າ ຍັກສາມຍັກສີ່ ຫ້າມຜີມາເຜົາຜີບໍ່ດິບ ຍັກສາມຍັກສີ່ ຫ້າມຜີມາເຜົາຜີບໍ່ທັນເນົ່າ ຫອມຟຸ້ງຕະຫຼົບ. ຜູ້ໃດຄິດສົບໃຫ້ເອົາທີ່ກົບປາກແດງ, ຜູ້ໃດຄິດແຈ້ງໃຫ້ເອົາຢາງແຫ້ງລໍຄໍເນາະ. ອັນນີ້ກໍຈະເປັນຄຳໃບ້ ຫຼືວ່າຄຳຕອບຄຳໃບ້ຄຳນີ້ເນາະ. ແລະຕໍ່ມາເນາະ ຕໍ່ມາຫຼັງຈາກທີ່ວ່າພະຝຣັ່ງນີ້ເນາະ ລາວໄດ້ໄຂປິດສະໜາໄດ້ແລ້ວ ກໍເລີຍມີພະອົງຕໍ່ໆໄປທີ່ວ່າມາເປັນເຈົ້າອາວາດເນາະ. ແຕ່ວ່າກ່ອນໜ້ານັ້ນທີ່ລາວມາໄຂປິດສະໜາໄດ້ເນາະ ກໍຄືລາວຈະເປັນຜູ້ທີ່ວ່າມາເປັນເຈົ້າອາວາດຢູ່ຫັ້ນເນາະ, ເຊິ່ງລາວເປັນເຈົ້າອາວາດຢູ່ຫັ້ນກໍຖືວ່າດົນພໍສົມຄວນເນາະ. ແລ້ວກະຈົນລາວໄດ້ສິ້ນພະຊົນໄປເນາະ ກໍຄືໃນຊ່ວງປີ ພ.ສ. 2501 ເນາະ ທີ່ວ່າລາວໄດ້ມໍລະນະພາບເນາະ ແລ້ວກໍໄດ້ມີເຈົ້າອາວາດຄົນຕໍ່ໆໄປມາເປັນເຈົ້າອາວາດຕໍ່ເນາະ ຈົນຮອດປັດຈຸບັນນີ້ເນາະ. ກໍຄືຕັ້ງແຕ່ຕອນນັ້ນມາທີ່ວ່າລາວໄດ້ໄຂປິດສະໜາໄດ້ ກໍຄືວັດແຫ່ງນັ້ນກໍຈະບໍ່ມີພະຜູ້ໃດທີ່ວ່າມີອັນເປັນໄປ ຫຼືວ່າມໍລະນະພາບເນາະ, ກໍຄືຈະເປັນ ຄືຄ້າຍໆຄືກັບລາວເປັນຜູ້ມາໄຂປິດສະໜານີ້ແຫຼະ. ແລ້ວກະຕໍ່ມາເນາະ ຕໍ່ມາກະຖືວ່າດົນພໍສົມຄວນເນາະ ກໍມີເປັນຊ່ວງສະໄໝຂອງລັດຊະການທີ 5 ຂອງໄທເນາະ ທີ່ວ່າ ຂະເຈົ້າຂຶ້ນຄອງລາດນະ ລາວໄດ້ສະເດັດມາເຫັນເນາະ ມາເຫັນວັດແຫ່ງນັ້ນ ກໍເລີຍສ້າງວັດແຫ່ງນັ້ນເນາະ ມີຊື່ເອີ້ນວ່າວັດພະທອງເນາະ ຈົນຮອດປັດຈຸບັນນີ້ເນາະ. ເຊິ່ງວັດແຫ່ງນັ້ນກໍມີອາຍຸຍືນຍາວເກົ່າແກ່ພໍສົມຄວນເນາະ ທີ່ວ່າຕອນນີ້ຢູ່ທີ່ຈັງຫວັດພູເກັດເນາະ ຄືເກາະພູເກັດນັ້ນເອງເນາະ ທີ່ວ່າຢູ່ຈົນຮອດປັດຈຸບັນນີ້ເນາະ. ແລະນີ້ກໍຈະເປັນເລື່ອງລາວໜຶ່ງທີ່ວ່າເປັນເລື່ອງລາວວັດພະທອງເນາະ ທີ່ວ່າຢູ່ທາງປະເທດໄທເນາະ. ແຕ່ວ່າມີຊາວບ້ານຄົນໜຶ່ງທີ່ວ່າເຂົາເຈົ້າເລົ່າຕໍ່ກັນມາວ່າຊ່ວງ 2000 ປີກ່ອນເນາະ ແຕ່ກ່ອນເນາະ ກ່ອນທີ່ວ່າຍັງບໍ່ມີວັດແຫ່ງນັ້ນເນາະ ບໍ່ມີພະ ກໍຄືມັນຈະມີຊ່ວງໜຶ່ງກໍຄື ພວກປະເທດບັງກະລາເທດເນາະ ຫຼືວ່າພວກທິເບດຫັ້ນນະ ເຂົາເຈົ້າໄປສູ້ຮົບກັບຄົນຈີນເນາະ ສູ້ຮົບກັບຄົນຈີນແລ້ວ ບັດນີ້ຍາດ ແລ້ວຊະນະເນາະ ແລ້ວເຂົາເຈົ້າກໍເລີຍເອົາພະແຫ່ງນີ້ຈະກັບປະເທດຫັ້ນນະ ເພື່ອຈະກັບປະເທດ ແລ້ວເຂົາເຈົ້າກໍລ່ອງເຮືອມາເນາະ ລ່ອງເຮືອມາຈົນຮອດບໍລິເວນເຂດທີ່ວ່າພະຫັ້ນແຫຼະ ແຕ່ຊ່ວງນັ້ນມັນຍັງບໍ່ມີແຜ່ນດິນເນາະ ເປັນນ້ຳ ແລ້ວກໍຄືມັນລອຍ ລ່ອງເຮືອມາຮອດແຄ່ນັ້ນ ແລ້ວກໍເລີຍແບບເຮືອລົ້ມເນາະ ເຮືອລົ້ມກໍເລີຍພະຫັ້ນກໍຈົມລົງໃຕ້ນ້ຳເນາະ. ແຕ່ວ່າເວລາຕໍ່ມາກໍເລີຍແບບເກີດມີແຜ່ນດິນ ແລ້ວກໍຍຸບໂຕຂຶ້ນມາຫັ້ນນະ ກໍເລີຍເຮັດໃຫ້ພະອົງນັ້ນແບບໂຜ່ຂຶ້ນເຫັນສ່ວນເກນມາລາເນາະ ແລ້ວຄືເຫັນເທິງມາຫັ້ນນະ ຈົນຮອດປັດຈຸບັນເນາະ ກໍຄືນີ້ກໍຈະເປັນຕຳນານຂອງພະແຫ່ງນີ້ເນາະ. ແຕ່ວ່າຄືຊ່ວງກ່ອນຫັ້ນເນາະ ທີ່ວ່າພະປັດຈຸບັນນີ້ກໍຄືເຂົາເຈົ້າໄດ້ມີການສ້າງເນາະ ສ້າງກໍເປັນພະຈຳລອງອີກອົງໜຶ່ງເນາະ ຖືວ່າໄວ້ຈຳລອງເປັນພະທອງນີ້ເນາະ. ກໍຄືເຂົາເຈົ້າຈະສ້າງພຽງຮອດພຽງແຕ່ໄຫຼ່ເນາະ ເປັນພະອົງໃຫຍ່ໆ ແລ້ວກະຮອດແຕ່ໄຫຼ່ ຖືວ່າຈຳລອງໄວ້ເບິ່ງເນາະ. ແຕ່ວ່າກໍຄືສ້າງທັບພະອົງເກົ່າຫັ້ນແຫຼະ ເພື່ອແບບບໍ່ໃຫ້ມີຄົນມາລັກ ຫຼືວ່າມີຄົນມາເອົາພະຫັ້ນໄປເນາະ ກໍຄືເຂົາເຈົ້າກໍເລີຍສ້າງທັບຫັ້ນເລີຍເນາະ. ແລ້ວກະປັດຈຸບັນນີ້ກໍຄືໄປກໍຈະຍັງເຫັນແບບນັ້ນເນາະ ເພາະວ່າດຽວນີ້ກໍເປັນວັດໜຶ່ງທີ່ວ່າມີຊື່ສຽງພໍສົມຄວນ ທີ່ວ່າຢູ່ທາງປະເທດໄທເນາະ. ຖ້າວ່າໃຜໄດ້ໄປຜ່ານ ຫຼືວ່າໄປມໍເຂດນັ້ນ ກໍຢ່າລືມແບບໄປແວະຫາໄປເບິ່ງເນາະ. ຮັບຮອງວ່າເປັນສະຖານທ່ຽວແຫ່ງໜຶ່ງທີ່ວ່າໜ້າເປັນຕາໄປພໍສົມຄວນເນາະ. ແລະກະນີ້ເປັນເລື່ອງລາວໜຶ່ງທີ່ວ່າເປັນຕຳນານເນາະ ທີ່ວ່າເກີດຂຶ້ນກັບປະເທດໄທເນາະ ກໍຄືວັດພະທອງເນາະ ກໍຄືຊື່ເລື່ອງວ່າວັດກິນພະນັ້ນເອງເນາະ. ເຊິ່ງກ່ອນທີ່ວ່າຈະຈາກກັນມື້ນີ້ເນາະ ກໍຢ່າລືມກົດໄລກົດແຊ ແລ້ວກະກົດຕິດຕາມສົມຈິດ ເພື່ອບໍ່ພາດຄລິບໃໝ່ໆ ວ່າສົມຈິດຈະເອົາຄລິບຫຍັງມາລົງຕໍ່ເນາະ. ແລ້ວກະຖ້າຜູ້ໃດຮັບຟັງແລ້ວມີຄຳໜິຕິຊົມ ຢາກຕິຊົມສົມຈິດ ກໍສາມາດຄອມເມັນເພື່ອຕິຊົມ ເພື່ອໃຫ້ສົມຈິດນັ້ນໄປປັບປຸງບ່ອນນີ້ບ່ອນນັ້ນ ເພື່ອວ່າຈະໄດ້ເລົ່າໃຫ້ມັນມ່ວນ ຫຼືວ່າໃຫ້ມັນສອດຄ່ອງ ແລ້ວກະລຽນຕໍ່ໃຫ້ກັບທຸກຄົນໄດ້ຟັງນັ້ນເອງເນາະ. ສຳລັບມື້ນີ້ EP ນີ້ຂໍລາທຸກຄົນພຽງແຕ່ສ່ຳນີ້ເນາະ. ສຳລັບຄລິບນີ້ ສະບາຍດີ.